ເຫັດນີ້ບັກຫຼາຍຍັງເສັດ. ເຫັດເຜາະນີ້ຫຼາຍເສັດແມ່ນບໍ່? ຄືຈະເສັດພວກລາວ. ໂອ້ ງົວກໍພໍງົວທຸກຄົນເອີຍ ງົວກໍມາຕະຫຼາດຄືກັນທຸກຄົນ ມາເລາະຕະຫຼາດງົວກໍດີ. ໂອ້ຍ ທຸກຄົນ ຫຼາຍໆ ເຂົ້າຕະຫຼາດ ງົວມາເລາະຕະຫຼາດພີ່ນ້ອງ. ມີຊິກິນຫຍັງ ບໍ່ມີແນວກິນຢູ່ຕະຫຼາດ ມັນມາໄດ້ທຸກຄົນເອີຍ ງົວກໍດີ. ໂອ້ຍ ສັດສີ່ຂາເດີຕິ ເພິ່ນວ່າເຈົ້າສັດສີ່ຂາເດີວ່າ. ຂອງຢູ່ຂອງກິນເພິ່ນຂາຍແຕ່ເຊົ້າ ເພິ່ນເມືອແລ້ວ ເຫັດປວກເພິ່ນກະຂາຍເບິດແຕ່ເຊົ້າແລ້ວທຸກຄົນ ບໍ່ທັນເພິ່ນດອກ ເຮົາມາສວຍ. ສ່ວນມື້ນີ້ບ່າວຄຳພົງກໍໄດ້ກາຍມາຕະຫຼາດຫຼັກ 35 ທຸກຄົນ ກໍມີປີ້ງໄກ່ ໂອ້ ແວະຊື້ຂອງຢູ່ຂອງກິນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ບ່າວຄຳພົງບ້ານນາກໍໄດ້ມາທີ່ຕະຫຼາດຫຼັກ 35 ທຸກຄົນ. ໂອ້ ມາເບິ່ງປີ້ງໄກ່ໃຫຍ່ທຸກຄົນ ຫຼັງຈາກໄດ້ລົດໄດ້ກາຍໄປກາຍມາພີ່ນ້ອງ ມາເບິ່ງແຍ່ກັນສະໜັ່ນຢູ່ພີ່ນ້ອງ. ໂອ້ຍ ພີ່ນ້ອງ ຢ້ານພີ່ນ້ອງເຮົາບໍ່ໄດ້ກິນທຸກຄົນເລີຍ ພີ່ນ້ອງທາງຫຼັກ 35. ຫຼັກໆກໍຄືປີ້ງໄກ່ໃຫຍ່ແຫຼະພີ່ນ້ອງ ລົດແລ່ນຜ່ານໄປຜ່ານມາທຸກຄົນ. ສະຫວັນປາກຊ່ອງ ໜ້າຈະມາແຕ່ສະຫວັນແຫຼະພີ່ນ້ອງ. ຕອນນີ້ກໍມີປີ້ງໄກ່ໃຫຍ່ມາແຍ່ ດັງເລີຍພີ່ນ້ອງ. ຕະຫຼາດຫຼັກ 35 ທຸກຄົນ ຫຼັກໆກໍເປັນປີ້ງໄກ່ໃຫຍ່ແຫຼະທຸກຄົນ ຕອນນີ້. ອັນນີ້ແຕງ ເປັນແຕງໂມທຸກຄົນ ແຕງຖົ່ວ ແຕງສຸກແຫຼະທຸກຄົນເລີຍຕອນນີ້. ໂອ້ ທຸກຄົນ ອັນນີ້ເປັນຕະຫຼາດຫຼັກ 35 ເຮົາທຸກຄົນ ໂດຍສະເພາະຂອງຢູ່ຂອງກິນຖືວ່າພຽບແລ້ວທຸກຄົນ ຊ່ວງນີ້ບໍ່ໄດ້ຂາດ ແລະ ປີ້ງໄກ່ໃຫຍ່ທຸກຄົນ. ສ່ວນວ່າໂຊນທາງນີ້ທຸກຄົນ ເປັນບ່ອນຮ້ານຂາຍຂອງຢູ່ຂອງກິນ ແລະ ທຸກຄົນ ຈະເປັນຮ້ານເຝີ ແລະກະປີ້ງໄກ່. ຜູ້ໄປຂາຍ ໄປຂາຍ ຜູ້ປີ້ງ ປີ້ງ. ສ່ວນນີ້ຈະເປັນຢາພື້ນເມືອງທຸກຄົນ. ໂອ້ ດີຫຼາຍອັນຫຼາຍຢ່າງຫຼາຍແນວແຫຼະທຸກຄົນເອີຍ. ປີ້ງໄກ່ ປີ້ງໄກ່ທຸກຄົນ ໄກ່ເປັນໂຕ. ໂອ້ ເຫຼືອງເປັນຕາແຊບອີ່ຫຼີພີ່ນ້ອງ. ໂອ້ ທຸກຄົນເອີຍ ທາງໃນຈະເປັນຕະຫຼາດໄດ໋ທຸກຄົນ ແຕ່ວ່າບ່າວຄຳພົງບໍ່ໄດ້ເຂົ້າດອກທຸກຄົນເອີຍ. ທຸກຄົນ ບ່າວຄຳພົງຊິຫາເລາະຊື້ທາງນອກມາເບິ່ງ ກົບຂຽດບໍ່ມີເດ້ທຸກຄົນ ເພາະວ່າຝົນບໍ່ໄດ້ຕົກທຸກຄົນເອີຍ. ທາງນີ້ກໍຈະເປັນໝາກແຕງທຸກຄົນ. ໂອ້ ໝາກແຕງສຸກທຸກຄົນ ໜ້າຈະຫວານແຫຼະທຸກຄົນ. ຈະມີຜັກບອກຜັກບົວຂາຍຫຼາຍຢ່າງຫຼາຍອັນຫຼາຍແນວທຸກຄົນ ເພາະວ່າສວຍແຫຼະ ຕອນນີ້ເພິ່ນກໍຊິໄດ້ເລີກແລ້ວ ມາຂາຍ ມາແຕ່ທາງໄກ ບໍ່ມີເຫັດປວກຊ່ວງນີ້ພີ່ນ້ອງເອີຍ. ໂອ້ຍ ທຸກຄົນ ຕອນນີ້ບ່າວຄຳພົງກໍມາຢູ່ທີ່ຕະຫຼາດທຸກຄົນ ຢູ່ໃນຕະຫຼາດເພິ່ນກໍຊິໄດ້ເລີກແລ້ວ ຂາຍທາງນອກ. ຍັງແຕ່ປີ້ງໄກ່ແຫຼະທຸກຄົນ. ສ່ວນວ່າທາງນອກນັ້ນເພິ່ນກໍຊິໄດ້ເມືອ ບາງຄົນກໍມາຂາຍແຕ່ເຊົ້າທຸກຄົນ. ໂອ້ ເຫັດເຜາະເດີທຸກຄົນ. ອັນນີ້ໜ້າຈະເປັນໄກ່ລາບທຸກຄົນ ເພິ່ນຂາຍເປັນໂຕເປັນຖົງເລີຍທຸກຄົນ. ບໍ່ມີເຫັດປວກເນາະ ເຫັດປວກບໍ່ອອກເນາະ. ເບິດແຕ່ເຊົ້າແລ້ວແມ່ນບໍ່? ໂອ້ ຂອງແຊບ ຂອງແຊບໄດ້ເບິດກ່ອນເນາະ. ເຫັດນີ້ບັກຫຼາຍຍັງເສັດ. ເຫັດເຜາະນີ້ຫຼາຍເສັດແມ່ນບໍ່? ນີ້ຈະເສັດພວກເຮົາ. ໂອ້ ໂອ້ ງົວກໍພໍງົວທຸກຄົນ ງົວກໍມາຕະຫຼາດຄືກັນທຸກຄົນ ມາເລາະຕະຫຼາດງົວກໍດີ. ໂອ້ຍ ທຸກຄົນ. ຫຼາຍໆ ເຂົ້າຕະຫຼາດ ງົວມາເລາະຕະຫຼາດພີ່ນ້ອງ. ມີຊິກິນຫຍັງ ບໍ່ມີແນວກິນຢູ່ຕະຫຼາດ ມັນມາໄດ້ທຸກຄົນເອີຍ ງົວກໍດີ. ໂອ້ຍ ສັດສີ່ຂາເດີຕິ ເພິ່ນວ່າເຈົ້າສັດສີ່ຂາເດີວ່າ. ມື້ນີ້ບ່າວຄຳພົງມາ ກາຍມາກໍໄດ້ເຂົ້າຕະຫຼາດຫຼັກ 35 ທຸກຄົນ ມາຊື້ຂອງຢູ່ຂອງກິນ ແວະເຂົ້າມາດົນເຕີບ ບ່າວຄຳພົງບໍ່ໄດ້ມາທຸກຄົນເອີຍ. ຊິເປັນຫຼາຍອັນຫຼາຍຢ່າງຫຼາຍແນວ ຂອງຢູ່ຂອງກິນ ເພິ່ນຂາຍແຕ່ເຊົ້າ ເພິ່ນເມືອແລ້ວ ເຫັດປວກເພິ່ນກະຂາຍເບິດແຕ່ເຊົ້າແລ້ວທຸກຄົນ ບໍ່ທັນເພິ່ນດອກ ເຮົາມາສວຍ. ຍັງແຕ່ປີ້ງໄກ່ໃຫຍ່ ປີ້ງໄກ່ໃຫຍ່ນີ້ບໍ່ຂາດດອກ ຫຼັກ 35 ເຮົານີ້. ມັກປີ້ງໄກ່ລາດບໍ່ ໄກ່ພັນ ມີໝົດສູ່ຢ່າງທຸກຄົນເອີຍ ຈະເປັນໄກ່ລາດແດ່ ໄກ່ພັນແດ່. ສ່ວນວ່າແມ່ຄ້າເຮົານີ້ກໍລໍຕ້ອນຮັບແບບລົດກາຍໄປກາຍມາເນາະທຸກຄົນ. ເພິ່ນກໍຊິເອົາປີ້ງໄກ່ໄປແຍ່ດັງທຸກຄົນ ບໍ່ແມ່ນວ່າແຍ່ດັງ ໄປຍື່ນ ພໍໃຫ້ໄດ້ພີ່ໆນ້ອງໆເຮົາໄດ້ກິນຫັ້ນນະ ມາແຕ່ທາງໄກທຸກຄົນເອີຍ. ຕອນນີ້ຫຼາຍຄູ່ຫຼາຍຄົນກາຍໄປກາຍມາຕະຫຼາດ ກໍໄດ້ແວ່ເຂົ້າມາຊື້ຂອງຢູ່ຂອງກິນ ປີ້ງໄກ່ໃຫຍ່ ໂດຍຈະຫຼັກໆ ພີ່ນ້ອງ. ໂອ້ຍ ພີ່ນ້ອງ ອາຫານຂອງແຊບບ້ານເຮົາພີ່ນ້ອງເອີຍ. ຊື້ຫຍັງອັນນີ້ຫະ? ປ້າ ເໝົາຂະໜົມໄຂ່ນີ້ຫະ ມາກິນນີ້ຫະ ກາເຟນົມ ກາເຟນົມ. ໂອ້ ຊື້ແລ້ວ ຊື້ແລ້ວ. ອ້າວ ໄຂ່ນົກ ໄຂ່ນົກ ເຂົ້າຈີ່ ຊື້ເຂົ້າຈີ່ຫະນຳເພິ່ນ ເອົາເຂົ້າຈີ່ຫະ ເອົາເຂົ້າຈີ່ຫະ. ສາມຖົງ 50. ໂອ້ຍ ຊື້ຍິ່ງຫຼາຍກໍໄດ້ ລູກຫຼານບໍ່ໄດ້ມີ 20 ພັນຈະເອົານະ ຂໍຊື້ຂະໜົມໄຂ່ແລ້ວນີ້. ເອົາກໍເອົາ ເອົາໂລດ ຊິເອົາກໍເອົາ ເອົາໝູ່ປາ ຊື້ຊ່ອຍເພິ່ນ. ເຈົ້າບ່າວຫຍັງອັນນີ້ນະ? ຄຳພົງບ້ານນາ. ຄຳພົງ. ຄຳພົງບ້ານນາ. ຄຳພົງບ້ານນາ. ໂອ້ຍ ເຈ້ເພິ່ນໃຈດີຢູ່ເດ້ນີ້ ມາຝາກຢ້ານບໍ່ໄດ້ກິນ. ຝາກແລ້ວ. ຂາຍດີມື້ນີ້ເນາະ. ໂອ້ ມື້ນີ້ກໍມາຊື້ເຄື່ອງທຸກຄົນ ຂອງຢູ່ຂອງກິນ ຈະເປັນໝາກແຕງ ແລະ ຂະໜົມໄຂ່ຫວານທຸກຄົນ. ແລ່ນໃສ່ລົດໄດ້ແມ່ຄ້າເພິ່ນທຸກຄົນ ເພາະວ່າຢ້ານພີ່ນ້ອງເຮົາບໍ່ໄດ້ກິນຫັ້ນນະ. ໂອ້ຍ ທຸກຄົນ. ນີ້ເພິ່ນມາຂາຍໄກ່ທຸກຄົນ. ໂອ້ ໄກ່ລາດເດ້ທຸກຄົນ ແຕ່ວ່າບໍ່ໃຫຍ່ດອກໄກ່ລາດນະ ແຕ່ວ່າແຊບທຸກຄົນ ກວ່າໄກ່ພັນບໍ່ໃຫຍ່ຄືເດ້. ທຸກຄົນ ບາດນີ້ບ່າວຄຳພົງຊິໄດ້ກັບບ້ານກ່ອນເດີທຸກຄົນເດີ. ຄລິບມາຮອດນີ້ກໍປະມານນີ້ແຫຼະທຸກຄົນ. ມື້ນີ້ກໍຊິໄດ້ກັບບ້ານກັບຊ່ອງກ່ອນທຸກຄົນ. ກໍຂໍກາບຄຳວ່າສະບາຍດີ ສະບາຍດີ.